ສະບາຍດີບັນດາທ່ານຄູອາຈານທີ່ຮັກແພງທຸກທ່ານທຸກຄົນ. ມື້ນີ້ຂ້າພະເຈົ້າ ສຸປະສິດ ແສງມະນີ ຊິມານຳສະເໜີການໃຊ້ງານແອັບ AI ຕ່າງໆເນາະ, ແຕ່ໃນທີ່ນີ້ຊິເອົາເປັນພຽງໜຶ່ງຕົວຢ່າງເນາະ, ເຊັ່ນວ່າການໃຊ້ງານແອັບ Gemini ນີ້ເນາະ ວ່າຊິມີວິທີການ ແລະ ຂັ້ນຕອນແນວໃດໃນການໃຊ້ງານນັ້ນເນາະ, ເຮົາມາເບິ່ງນຳກັນ. ເຊິ່ງວ່າແອັບ Gemini ກະເຮັດໄດ້ຫຼາຍຢ່າງ, ບໍ່ວ່າຈະເປັນແຕ່ງເພງ, ແຕ່ງຄຳກອນຄຳຂວັນ, ເຮັດບົດສະຫຼຸບລາຍງານ, ແປງເອກະສານ PDF ມາເປັນ Word ເນາະ. ຂ້າພະເຈົ້າຈະຍົກເປັນບາງຕົວຢ່າງໃຫ້ບັນດາທ່ານເບິ່ງ ວ່າຊິມີວິທີການ ແລະ ຂັ້ນຕອນແນວໃດ. ນອກຈາກນັ້ນແລ້ວກໍຍັງສາມາດແຕ່ງຮູບພາບໄດ້ ເຊັ່ນຮູບພາບຈັ່ງຊີ້ເນາະ, ສາມາດເຮັດໃຫ້ຮູບເປັນຄືຮູບກຳລັງເປັນກະແສກໍໄດ້. ບັນດາທ່ານເຮັດໃຫ້ຮູບ ໃຫ້ມັນຮູບຂ້າພະເຈົ້າເອງ ເຮັດໃຫ້ຮູບພາບເປັນຄືກັນກັບຮູບແຕ້ມ ຫຼືວ່າຈະເຮັດໃຫ້ເປັນຮູບຟິກເກີຈັ່ງຊີ້ ທີ່ກຳລັງເປັນກະແສມາແຮງ ຫຼືວ່າຈະເຮັດໃຫ້ເປັນພາບແນວຕະຫຼົກໆຈັ່ງຊີ້ ກະ AI ກໍສາມາດເຮັດໄດ້, ເອົາໄປລຽກຍອດໄລ ຍອດແຊໄດ້ເນາະ. ແລ້ວກະເຮັດຈັ່ງຊີ້ເນາະ ໃນງານວັນຄູຂອງເຮົານີ້ເນາະ ສາມາດເຮັດຮູບທີ່ໜ້າສົນໃຈຈັ່ງຊີ້ໄດ້ເນາະ. ຄັນຊັ້ນເຮົາມາເຂົ້າສູ່ຂັ້ນຕອນເນາະ, ແຕ່ວ່າເນື້ອໃນໃຈຄວາມແທ້ໆ ຢາກໃຫ້ບັນດາທ່ານເອົາໄປສາມາດແຕ່ງບົດສອນໄດ້ ເຮັດບົດຄວາມໄດ້ ອີ່ຫຍັງຕ່າງໆພຸ້ນຫຼາຍກ່ອນເນາະ ວ່າຊິມີວິທີການ ແລະ ຂັ້ນຕອນແນວໃດໃນການເຮັດ, ເຮົາມາເບິ່ງນຳກັນເລີຍເນາະ. ໂດຍປະຕິບັດຕາມທິດຊີ້ນຳຂອງຫົວໜ້າພະແນກສຶກສາທິການ ແລະ ກິລາແຂວງເນາະ ເພື່ອຫັນໃຫ້ຄູເຮົາເຂົ້າກັບແທດເໝາະກັບຍຸກສະໄໝແຫ່ງຍຸກດິຈິຕອນນັ້ນເນາະ. ຄັນຊັ້ນເນາະ ວິທີການໃຊ້ງານ ຂ້າພະເຈົ້າຂໍອະນຸຍາດເຂົ້າມາສູ່ບຣາວເຊີ ທັງສາມບຣາວເຊີນີ້ເນາະ, ເຮົາຈະໃຊ້ຕົວໃດຕົວໜຶ່ງກໍໄດ້ ແຕ່ຂ້າພະເຈົ້າມັກ Google Chrome ຫຼາຍກ່ອນເນາະ ເພາະມັນໃຊ້ສະດວກຫຼາຍກ່ອນ. ຄັນຊັ້ນ ດັບເບິນຄລິກ ຫຼືຈະຄລິກຂວາ ແລ້ວ Open ເນາະ. ຫຼັງຈາກທີ່ເຮົາຄລິກຂວາແລ້ວ Open ແລ້ວ ເຊິ່ງວ່າຂັ້ນຕອນການລັອກອິນອີເມວຫັ້ນກະມີວິດີໂອຕ່າງຫາກຢູ່ແລ້ວເນາະ. ໃນນີ້ຄືຄອມຂ້າພະເຈົ້ານີ້ມີສາມອີເມວ, ຂ້າພະເຈົ້າຂໍອະນຸຍາດເລືອກເປັນອີເມວ ສຸປະສິດ ແສງມະນີ ນີ້ເນາະ, ກົດເຂົ້າໄປ. ຫຼັງຈາກທີ່ເຮົາກົດເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ, ສຳລັບ AI Gemini ນັ້ນແມ່ນໃຊ້ງານບໍ່ຍາກບັນດາທ່ານ. ເຮົາອາດຈະໃຊ້ວິທີການພິມວ່າ Gemini ເນາະ, Gemini ແລ້ວກົດ Enter ໜຶ່ງຄັ້ງເນາະ. ມັນກໍຈະມີໂຕຊື່ຫຼອກນຳ ກໍມີໄດ້ໂຕອື່ນເນາະ. ເຮົາກໍມາກົດໂຕນີ້ເນາະບັນດາທ່ານ Gemini ນີ້ເນາະ. ມັນກໍຈະເຂົ້າອັດຕະໂນມັດ ເພາະວ່າເຮົາໄດ້ລັອກອິນເຂົ້າໄປໃສ່ອີເມວເປັນທີ່ຮຽບຮ້ອຍແລ້ວ. ຫຼືວິທີທີສອງບັນດາທ່ານ, ວິທີທີສອງ ຫຼັງຈາກເຮົາເປີດບຣາວເຊີຂຶ້ນມາແລ້ວເນາະ, ເປີດບຣາວເຊີແບບນີ້ຂຶ້ນມາແລ້ວ ເຮົາຈະເຂົ້າໄປທີ່ເກົ້າຈ້ຳເນາະ. ຫຼັງຈາກທີ່ເຮົາລັອກອິນອີເມວຮຽບຮ້ອຍແລ້ວເນາະ, ແລ້ວເຮົາຈະເລື່ອນລົງມາ ເຮົາກໍຈະເຫັນ Gemini ເຊັ່ນດຽວກັນບັນດາທ່ານເນາະ, ເຫັນ Gemini ເຊັ່ນດຽວກັນ. ອັນນີ້ແມ່ນຟັງຊັນໃໝ່ໃນການໃຊ້ງານ, ເຮົາສາມາດກົດລອງນຳໃຊ້ໄດ້ເນາະ. ຄັນຊັ້ນເນາະ ມັນເປີດໜ້າຕ່າງຂຶ້ນມາຈັ່ງຊີ້ແລ້ວ ຂ້າພະເຈົ້າຂໍອະນຸຍາດອະທິບາຍຄືນເນາະ. ສຳລັບໂຕນີ້ແມ່ນເຮົາໃຫ້ມັນຍືດ ມັນຂະຫຍາຍ ເພື່ອເບິ່ງປະຫວັດການສົນທະນາຂອງເຮົາເນາະ, ຫົວຂໍ້ໂຕນີ້ເນາະ. ບາດນີ້ສຳລັບຫົວຂໍ້ນີ້ເນາະ ແມ່ນມັນຈະມີຢູ່ສາມໃຈຄວາມທີ່ສຳຄັນ ກໍຄືໃຊ້ແບບທຳມະດາ ກໍຄືແພັດນີ້ທີ່ຂ້າພະເຈົ້າກຳລັງໃຊ້ຢູ່ ແລ້ວກະໃຊ້ແບບໂປຣ, ແຕ່ວ່າໃຊ້ແບບໂປຣມັນຈະມີຈຳກັດ, ຖ້າເຮົາໃຊ້ຄົບຈຳນວນແລ້ວກໍຈະບໍ່ສາມາດໃຊ້ໄດ້ອີກ ຈົນຮອດມື້ໃໝ່ຈັ່ງຊິໃຊ້ໄດ້ເນາະ, ມັນໃຫ້ມີຈຳນວນຈຳກັດຄຳຖາມ. ແລະ ອັນສຸດທ້າຍນີ້ເນາະ ແມ່ນອັບເກຣດນີ້ເນາະ. ຄັນອັບເກຣດໃນທີ່ນີ້ ເຮົາຈະຕ້ອງໄດ້ເສຍຄ່າເນາະ, ເສຍຄ່າມັນກະຄ່ອນຂ້າງແພງແດ່ເດ້ເນາະ, ຕາມທີ່ເຫັນນຳກັນເລີຍ. ໂຕນີ້ເດືອນໜຶ່ງ 19 ຫຼຽນເນາະ, ມັນກະມີແບບ 3 ເດືອນ 100 ກວ່າຫຼຽນ ຖືວ່າແພງເນາະ, ແຕ່ວ່າມັນກະ ແຕ່ລະອັນມັນກະມີສັບພະຄຸນແຕກຕ່າງກັນ. ຖ້າວ່າເຮົາເສຍເງິນ ເຮົາສາມາດເຮັດວິດີໂອໄດ້ ແລ້ວກະໃສ່ NotebookLM ໄດ້ ຄືຈັ່ງຊີ້ເນາະ. ຖ້າວ່າເຮົາໃຊ້ແບບເຕັມ ເຮົາກະຊິມີພື້ນທີ່ໃນການເກັບ, ແຕ່ວ່າເຮົາໃນບົດຮຽນນີ້ ເຮົາຊິແນະນຳການໃຊ້ຟຣີເນາະບັນດາທ່ານ. ຄັນຊັ້ນການໃຊ້ຟຣີເຮັດແນວໃດ? ຂັ້ນຕອນທີໜຶ່ງໃນການໃຊ້ງານເນາະ ໃຫ້ເຮົາພິມໃສ່ບ່ອນວ່າງ, ຢ່າງເຊັ່ນຖາມວ່າສະບາຍດີກໍໄດ້ເນາະບັນດາທ່ານ, ລອງຖາມລອງເບິ່ງເນາະ. ສະບາຍດີ ເຫັນບໍ່? ສະບາຍດີ ເຫັນບໍ່? ຂອບໃຈທີ່ທັກທາຍ ເຫັນບໍ່? ມັນກໍຈະຕອບເຮົາມາແບບລວດເລັວທັນໃຈເນາະບັນດາທ່ານ. ສະນັ້ນກ່ອນເຮົາຊິເຂົ້າໄປໃຊ້ງານນີ້ເນາະ, ມັນຕອບຄຳຖາມໄດ້, ແປພາສາໄດ້, ສະຫຼຸບເນື້ອຫາໄດ້, ສ້າງສັນເນື້ອໃນປະເພດຕ່າງໆ, ຊ່ວຍໃນການຂຽນໂປຣແກຣມກໍໄດ້ບັນດາທ່ານ. ຢ່າງເຊັ່ນ ຂ້າພະເຈົ້າຊິພາເບິ່ງວິທີການເຂົ້າໃຊ້ງານມັນນີ້, ຂ້າພະເຈົ້າກໍມີໃຫ້ເນາະ, ເຂົ້າໄປສູ່ເວັບໄຊຫຍັງຕ່າງໆມີເບິດເນາະ. ແຕ່ວ່າເນື້ອໃນແທ້ໆ ກ່ອນເຮົາຊິໃຊ້ງານ Gemini ໄດ້ເນາະ, ເຮົາຕ້ອງກຳນົດບົດບາດໃຫ້ມັນເນາະ, ກຳນົດບົດບາດໃຫ້ Gemini. ສອງ ແລະ ມອບວຽກ, ສາມ ແລະ ອະທິບາຍສະເຕັບທີ່ເຮົາຢາກໃຫ້ມັນເຮັດ, ສີ່ ແລະ ບໍລິບົດເນາະ, ຫ້າ ແລະ ຮູບແບບຂອງທີ່ເຮົາຢາກໄດ້ ເປັນໂຄດເປັນຕາລາງ. ອັນທີຫົກ ແລະ ແມ່ນ ຕົວຢ່າງເນາະ, ຍົກຕົວຢ່າງໃຫ້ເຂົາເຫັນ, ໃຫ້ AI ເຫັນ. ແຕ່ວ່າທັງສອງຫາຫົວຂໍ້ນີ້ ຂໍ້ 2 ຫາຂໍ້ 5 ເຮົາອາດຈະຕັດອອກກໍໄດ້. ຄັນເຮົາບໍ່ເຂົ້າໃຈເຮັດ, ໃຫ້ເຮົາເຮັດພຽງແຕ່ກຳນົດບົດບາດ ແລ້ວກໍຍົກຕົວຢ່າງໃຫ້ມັນເບິ່ງ, ມັນກໍຈະເຮັດໃຫ້ເຮົາໄດ້ເນາະ. ດຽວເຮົາມາເຮັດນຳກັນເລີຍ. ຢ່າງເຊັ່ນໃນບົດຮຽນນີ້ເນາະ, ຂ້າພະເຈົ້າຢາກໃຫ້ມັນແກ້ເລກໃຫ້, ສົມມຸດວ່າ ເຮົາອາດຈະຍົກບົດບາດໃຫ້ມັນເປັນແກ້ເລກກໍໄດ້ເນາະ, ຫຼືວ່າເຮົາໃຫ້ມັນເປັນນັກເຮັດເອກະສານເນາະ. ຂ້າພະເຈົ້າຈະວ່າ ໃຫ້ເຈົ້າເປັນນັກເຮັດເອກະສານທີ່ເກັ່ງ, ເຮັດເອກະສານຫ້ອງການເນາະ, ຫ້ອງການທີ່ເກັ່ງທີ່ສຸດ ຈັ່ງຊີ້ເນາະ ບັນດາທ່ານ. ເຮົາກໍຈະໄດ້ ມັນກໍຈະສວມບົດບາດໃຫ້ເຮົາເນາະ. ເປັນກຽດຫຼາຍ ແມ່ນວ່າ ນັບແຕ່ນີ້ຕໍ່ໄປ ຂ້ອຍຈະເປັນນັກເຮັດເອກະສານທີ່ເກັ່ງທີ່ສຸດ ແມ່ນບໍ່? ສາມາດຮ່າງໄດ້, ກວດແກ້ໄດ້, ຈັດຮູບແບບໄດ້, ສະຫຼຸບເນື້ອຫາໄດ້, ແປພາສາໄທ, ລາວ, ອັງກິດໄດ້ເນາະ. ດຽວ ບາດນີ້ວິທີການໃຊ້ງານ ເຮົາກົດໃສ່ໄມບໍ່ເອົາກໍໄດ້ ບັນດາທ່ານ, ຫຼືເຮົາຈະກົດເຄື່ອງໝາຍບວກ ເອົາເອກະສານເຂົ້າມາ. ຂ້າພະເຈົ້າຂໍອະນຸຍາດອັບໂຫຼດເອກະສານເຂົ້າມາ ບັນດາທ່ານ. ສຳລັບບົດຮຽນນີ້ ຂ້າພະເຈົ້າຕ້ອງການໃຫ້ມັນແປງ PDF ມາເປັນ Word ເນາະ, ວ່າຊິມີວິທີການແນວໃດໃນການແປງ PDF ມາເປັນ Word. ຢ່າງເຊັ່ນນີ້ເນາະ, ເອກະສານ AI ເນາະ, ນີ້ເນາະ, ຂໍ້ຕົກລົງໃນການຝຶກ AI ນີ້. ເອກະສານ PDF ເປັນແນວໃດ ບັນດາທ່ານ? ຂ້າພະເຈົ້າຂໍອະນຸຍາດເປີດເນາະ. ເອກະສານ PDF ແມ່ນເອກະສານທີ່ບໍ່ສາມາດແປງໄດ້ ບັນດາທ່ານ. ອັນນີ້ແມ່ນຂໍ້ຕົກລົງໃນການຝຶກອົບຮົມຢູ່ພະແນກສຶກສາຫັ້ນເນາະ. ຂ້າພະເຈົ້າຕ້ອງການແປງເອກະສານນີ້ ວ່າຊິມີວິທີການແນວໃດ. ເຮົາກົດໃສ່ໜຶ່ງຄັ້ງແລ້ວກົດ Open. ຫຼັງຈາກເຮົາກົດ Open ແລ້ວເນາະ, ໂຕ AI ຈະອັບໂຫຼດເອກະສານລົງມາໃສ່ເນາະ. ຫຼັງຈາກ AI ອັບໂຫຼດເອກະສານລົງມາໃສ່ແລ້ວເນາະ, ໃຫ້ເຮົາພິມຄຳສັ່ງເພື່ອໃຫ້ມັນແປງ PDF ມາເປັນ Word ເນາະ. ວິທີການພິມເອົາຄຳສັ່ງເຮັດແນວໃດເນາະ? ເຮົາອາດຈະຖາມມັນກ່ອນກໍໄດ້ ຫຼືອີກວິທີໜຶ່ງ ໃຫ້ເຮົາກົດໝາຍບວກຂຶ້ນມາອັນໜຶ່ງ ບັນດາທ່ານ, ແລ້ວມາທີ່ນີ້ເນາະ, ມາທີ່ເກົ້າຈ້ຳອັດສະລິຍະນີ້ ແລ້ວກົດ Translate ເນາະ. ໃຫ້ເຮົາມາກົດຢູ່ນີ້ເນາະ, ມາກົດຢູ່ນີ້ ໃຫ້ເຮົາພິມວ່າແປງເອກະສານ, ປ່ຽນເອກະສານຈາກເນາະ PDF ເນາະ ເປັນເຕັກ ຈັ່ງຊີ້ ເປັນຂໍ້ຄວາມເຮົາ ນີ້ເນາະ. ໂຕຂອງ Google Translate ນີ້ ຄວາມໝາຍຂ້າພະເຈົ້າອະທິບາຍແນວນີ້ ເພື່ອວ່າຜູ້ທີ່ພິມພາສາອັງກິດບໍ່ເປັນເນາະ, ເຮົາກໍສາມາດກັອບເອົາຄຳສັ່ງນີ້ໄດ້, ຄລິກຂວາແລ້ວກໍກັອບເນາະ, ແລ້ວເອົາໄປວາງຄຳສັ່ງນີ້ໃສ່ຢູ່ໃນ Gemini ນີ້ເນາະ, ໃນ Gemini ນີ້ເນາະ. ຈາກນັ້ນເຮົາກໍກົດສັ່ງ ມັນກໍຈະແປງໃຫ້. ຖ້າວ່າຜູ້ທີ່ຮູ້ຄຳສັ່ງຢູ່ແລ້ວເນາະ, ເຮົາອາດຈະພິມເອົາຈັ່ງຊີ້ເລີຍກໍໄດ້ເນາະ, ບັນດາທ່ານ ພິມເອົາ convert PDF to text ເນາະ, to text ສ່ຳນີ້ກໍໄດ້ ບັນດາທ່ານ. ຈາກນັ້ນເຮົາກໍກົດ Enter ໜຶ່ງຄັ້ງເນາະ, ໂຕ AI ກໍຈະແປງເອກະສານທີ່ເປັນ PDF ກັບມາເປັນ Word ໃຫ້ເຮົາຄືນ. ໃນກໍລະນີເຮົາມີປຶ້ມແບບຮຽນ ຫຼືວ່າອີ່ຫຍັງຕ່າງໆນີ້ເນາະ, ເຮົາກໍຈະໄດ້ເອກະສານ PDF ນີ້ມາເນາະ, ອາດຈະໄດ້ເອກະສານ PDF ນີ້ມາ. ຈາກນັ້ນວິທີການນຳໄປໃຊ້ ບາດນີ້ບັນດາທ່ານ ເຮົາຊິເຮັດແນວໃດເນາະ? ຂ້າພະເຈົ້າຊິກັອບເອົາໜ້ອຍໜຶ່ງເດີ, ຊິບໍ່ໄດ້ເອົາເບິດ ບັນດາທ່ານ, ຊິກັອບເອົາໜ້ອຍໜຶ່ງ ບໍ່ໄດ້ເອົາເບິດເນາະ. ເປັນຕົວຢ່າງໃຫ້ທ່ານເບິ່ງ, ໃຫ້ເຮົາເລືອກເອົາຂໍ້ຄວາມ, ເລືອກເອົານີ້ເນາະ, ເລືອກເອົາຂໍ້ຄວາມນີ້ເນາະ, ພຽງສາທາລະນະລົງມານີ້ເນາະ, ນີ້ເນາະ. ເອົາເບິດເລີຍກໍໄດ້ ບັນດາທ່ານ. ຈາກນັ້ນຄລິກຂວາແລ້ວກັອບເນາະ. ຫຼັງຈາກທີ່ເຮົາກັອບຮຽບຮ້ອຍແລ້ວ, ເຮົາຕ້ອງການຢາກໃຫ້ເອກະສານນີ້ກັບມາເປັນເອກະສານຄືນ ເຮັດຈັ່ງໃດບາດນີ້? ເຮົາກໍມາຄລິກຂວາແລ້ວກໍເປີດ Microsoft Word ຂຶ້ນມາ ຫຼື Double click ເນາະ. ຈາກນັ້ນເນາະ, ຫຼັງຈາກເຮົາເປີດ Microsoft Word ຂຶ້ນມາແລ້ວເນາະ, ເຮົາຄລິກຂວາແລ້ວກໍວາງໃສ່ນະ. ເຮົາຈະສັງເກດເຫັນວ່າເອກະສານເຮົາຕົວໜັງສືບໍ່ງາມ ບໍ່ງາມເນາະ. ຈາກນັ້ນໃຫ້ເຮົາເລືອກຂໍ້ຄວາມທັງໝົດ ກໍຄືການ Control A ຫຼືວ່າດາກເມົາເລືອກເອົາ ແລ້ວປ່ຽນຟອນຈາກມາເປັນເພັດສະຫຼາດເນາະ. ພຽງແຕ່ເທົ່ານີ້ເຮົາກໍຈະໄດ້ເອກະສານເຮົາກັບຄືນມາຄືເກົ່າເນາະ. ເຮົາກໍປັບປຸງເອົາເນາະ, ປັບປຸງເອົາ, ຢາກໃຫ້ມັນຈົບມັນງາມ ເຮົາກໍປັບປຸງເອົາຕາມທີ່ເຮົາເຄີຍເຮັດເອກະສານແຫຼະເນາະ. ແຕ່ວ່າສ່ຳນີ້ກໍຫວັງວ່າຄືຊິເປັນປະໂຫຍດແກ່ທ່ານບໍ່ຫຼາຍກໍໜ້ອຍ ສຳລັບການແປງ PDF ມາເປັນ Word ນີ້ເນາະ. ເຮົາກໍແປງເອົາເນາະບັນດາທ່ານ, ແລ້ວກໍມາປັບປຸງເອົາໃຫ້ມັນເຂົ້າຕາມລັກສະນະ, ເຮົາກໍຈະບໍ່ເສຍເວລາພິມຄືນ. ຂ້າພະເຈົ້າຮັບຮອງວ່າຖືກຕ້ອງ 100% ໃນການແປງ PDF ມາເປັນ Word ນີ້ເນາະ. ກະຊິມີປະມານນັ້ນເດີບັນດາທ່ານ ໃນການແປງ PDF ມາເປັນ Word ຫັ້ນເນາະ. ຖືວ່າໄດ້ແລ້ວນີ້ບັນດາທ່ານເນາະ ມີແຕ່ປັບປຸງເອົາ. ຄັນຊັ້ນການແນະແນວໃນການແປງ PDF ເປັນ Word ກະຊິມີສ່ຳນັ້ນບັນດາທ່ານ. ແນວນັ້ນໄດ້ງ່າຍໆແນວນັ້ນ. ບາດນີ້ຖ້າວ່າແກ້ເລກເນາະ ເຮົາອາດຈະຖ່າຍບົດເລກເຂົ້າມາ ໂດຍການກົດໝາຍບວກ ແລ້ວກະຖ້າວ່າເປັນໂທລະສັບມັນຈະຂຶ້ນກ້ອງນຳ ເນື່ອງຈາກຄອມມັນຕັ້ງໂຕະ ມັນບໍ່ມີກ້ອງ ມັນເລີຍບໍ່ເຫັນເດີບັນດາທ່ານເດີ. ສົມມຸດວ່າເຮົາພິມໄປວ່າ ຕົວເລກງ່າຍໆຊະ 2 ບວກ 8 ຈັ່ງຊີ້ ແລ້ວກະເທົ່າຫຍັງຈັ່ງຊີ້ ມັນກໍຈະແກ້ໃຫ້ໂລດບັນດາທ່ານ. ຈະແກ້ໃຫ້ ອັນນີ້ເທົ່າກັບ 10 ໂລດເນາະ ແນວນັ້ນເດີບັນດາທ່ານ. ແຕ່ວ່າເລກທີ່ຍາກກວ່ານີ້ກໍຈະຕອບໃຫ້ໄດ້ເດີບັນດາທ່ານ ກໍຊິມີປະມານນັ້ນ. ບາດນີ້ຂັ້ນຕອນຕໍ່ໄປ ຂ້າພະເຈົ້າຈະມາເຮັດຮູບຕົວຢ່າງໃຫ້ເບິ່ງບັນດາທ່ານ ຮູບຕົວຢ່າງໃຫ້ເບິ່ງ ການແຕ່ງຮູບ. ບາດນີ້ໃຊ້ AI ນີ້ແຕ່ງຮູບເນາະ ເຮົາກົດອັບໂຫຼດຮູບເຂົ້າມາ ອັບໂຫຼດຮູບເຂົ້າມາເນາະ. ຈາກນັ້ນນີ້ ສົມມຸດວ່າຂ້າພະເຈົ້າມີຮູບເດັກນ້ອຍຜູ້ນີ້ຊະເນາະ ມີຮູບເດັກນ້ອຍຜູ້ນີ້ນະ ມີຮູບເດັກນ້ອຍຜູ້ນີ້ຂຶ້ນມາ. ຫຼັງຈາກເຮົາກົດແຕ່ງຮູບຂຶ້ນມາແລ້ວ ເຮົາມາກົດໃສ່ນີ້ບັນດາທ່ານ ກົດໃສ່ໂຕຮູບພາບນີ້ເນາະ ຮູບພາບນີ້ ເຮົາເລືອກແຄນວາ ເລືອກຮູບໝາກກ້ວຍນີ້ເນາະ. ຈາກນັ້ນເຮົາໄປເອົາຟອມມັນມາໃສ່ ເຮົາຈະພິມເອົາເລີຍກໍໄດ້ ເຮັດໃຫ້ຮູບນີ້ເປັນຮູບແຕ້ມ. ແຕ່ວ່າໃນທີ່ນີ້ຂ້າພະເຈົ້າໄດ້ກຽມຄຳສັ່ງໄວ້ຮຽບຮ້ອຍແລ້ວ ຂ້າພະເຈົ້າຈະສົ່ງລົງກຸ່ມໃຫ້ເດີ. ຈາກນັ້ນກັອບເອົາຕົວນີ້ເນາະ ອັນນີ້ແມ່ນຄຳສັ່ງທີ່ຂ້າພະເຈົ້າສ້າງຂຶ້ນແລ້ວເນາະ ມາວາງໃສ່ເນາະ ມາວາງໃສ່ຢູ່ນີ້ ເພື່ອຢາກເຮັດໃຫ້ຮູບຕົວນີ້ເປັນຮູບແຕ້ມເນາະ ເປັນຮູບຄືເຮົາແຕ້ມດ້ວຍມື. ກົດສົ່ງບັນດາທ່ານນະ. ອະທິບາຍສັ້ນໆແນວນັ້ນໄດ້ເນາະ. ມັນກໍຈະໃຊ້ເວລາຄາວໜຶ່ງ ເຫັນວ່າຮູບກໍຈະກາຍເປັນຮູບແຕ້ມເລີຍ. ສຳລັບພຣອມແລະຄຳສັ່ງນີ້ເນາະ ຂ້າພະເຈົ້າກໍຈະສົ່ງໃຫ້ໃນກຸ່ມຂອງເຮົາຄືເກົ່າເດີບັນດາທ່ານ. ພຣອມໂຕນີ້ເນາະ ກັບຄູ່ມືມັນ ຂ້າພະເຈົ້າກໍຈະສົ່ງໃຫ້ເດີທ່ານ. ຄັນຊັ້ນມາຮອດນີ້ເນາະ ການແນະນຳເນາະ ໃນການໂຕເຮັດຮູບນີ້ກໍຊິມີສ່ຳນັ້ນໃດ໋. ແຕ່ຈິງມີຫຼາຍໆພຣອມໃຫ້ບັນດາທ່ານຂຽນເອົາ. ຖ້າເຮົາຂຽນລະອຽດເທົ່າໃດກໍຈະໄດ້. ຫຼັງຈາກເຮົາຂຽນແລ້ວ ເຮົາຢາກໄດ້ຮູບນີ້ ເຮົາກົດດາວໂຫຼດບັນດາທ່ານ. ເຮົາເຮັດແລ້ວເນາະ ກົດດາວໂຫຼດ. ຖືວ່າຂ້າພະເຈົ້າຊິຂໍຢຸດວິດີໂອນີ້ໄວ້ພຽງສ່ຳນີ້ກ່ອນ ເພື່ອວ່າໃຫ້ມັນ ວິດີໂອນີ້ມັນຊິມີເນື້ອໃນຍາວເກີນໄປເນາະບັນດາທ່ານເນາະ. ຂໍຂອບໃຈ.